ໃນທ້າຍອາທິດທີ່ຜ່ານມາ, ບໍລິສັດລ້ານຊ້າງມິນິໂລນຈຳກັດ ໄດ້ມອບອາກອນກຳໄລປະຈຳປີ 2025 ລວມມູນຄ່າທັງໝົດ 2,200.95 ຕື້ກີບ ເຂົ້າງົບປະມານແຫ່ງລັດ, ມອບໂດຍທ່ານ ສະໝານ ອານິກາ ຜູ້ອຳນວຍການໃຫຍ່ບໍລິສັດລ້ານຊ້າງມິນິໂລນຈຳກັດ ແລະ ຕາງໜ້າຮັບໂດຍທ່ານ ຄຳພັນ ພັນທຸລັກ ວ່າການຫົວໜ້າກົມສ່ວຍສາອາກອນ ພ້ອມດ້ວຍສັກຂີພະຍານທັງສອງຝ່າຍເຂົ້າຮ່ວມ. ການມອບອາກອນກຳໄລຂອງບໍລິສັດລ້ານຊ້າງມິນິໂລນຈຳກັດ ແມ່ນມອບໜຶ່ງຄັ້ງຕໍ່ປີ ຕາມສົນທິສັນຍາທີ່ໄດ້ກຳນົດໄວ້. ສຳລັບປີ 2024 ບໍລິສັດໄດ້ມອບອາກອນກຳໄລ 958.5 ຕື້ກີບ ແລະ ປີ 2025 ມອບ 2,200.95 ຕື້ກີບ, ເພີ່ມຂຶ້ນ 229.6% ເປັນເງິນ 1,242.45 ຕື້ກີບ. ເນື່ອງຈາກລາຄາຄຳໃນຕະຫຼາດໂລກເພີ່ມຂຶ້ນກວ່າ 50 ຫາ 60% ທຽບປີຜ່ານມາ. ໃນພິທີ, ທ່ານ ຄຳພັນ ພັນທຸລັກ ໄດ້ສະແດງຄວາມຊົມເຊີຍຕໍ່ບໍລິສັດທີ່ເປັນແບບຢ່າງໃນການປະຕິບັດພັນທະທີ່ດີ, ມີຄວາມຮັບຜິດຊອບ, ຍຶດໝັ້ນການປະຕິບັດການມອບພັນທະຕ່າງໆ ເຂົ້າງົບປະມານແຫ່ງລັດ ຕາມສົນທິສັນຍາສາກົນ, ເຊິ່ງການມອບພັນທະຕ່າງໆ ເປັນຖານລາຍຮັບໃຫຍ່ໃຫ້ແກ່ລັດຖະບານ ເພື່ອປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດ, ກໍຄືການພັດທະນາເສດຖະກິດສັງຄົມ, ພ້ອມທັງເປັນການປະກອບສ່ວນໃນການພັດທະນາຊັບພະຍາກອນມະນຸດ, ຍົກລະດັບຊີວິດການເປັນຢູ່ໃຫ້ດີຂຶ້ນ.